ສະບາຍດີ. ສະບາຍດີ ສະບາຍດີ. ກາບສະບາຍດີ ວ່າແຫຼະ. ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ. ສະຫວັດດີເດີພີ່ນ້ອງ ໝົດສູ່ຄູ່ສູ່ຄົນ FC ຝັ່ງລາວ ຝັ່ງໄທ ຕ່າງປະເທດພີ່ນ້ອງ. ລາວ ຝັ່ງໄທ ປະເທດພີ່ນ້ອງ. ມື້ນີ້ເຮົາມາເກັບໝາກຂາມ. ເກັບໝາກຂາມ ກັບມີໃຜແດ່? ມີແມ່. ແມ່ ໃຜແດ່? ຍາຍ. ອ້າຍໂຊກ ໃຜແດ່? ອີເປ້ ອີເປ້. ນ້ອງປູເປ້ ໃຜແດ່? ພໍ່. ອີພໍ່ບໍ? ຢ່າລືມຝາກກົດໄລກົດແຊ ຕິດຕາມໄປນຳເບິ່ງເດີ. ຢ່າລືມກົດໄລກົດແຊ ກ່ອນຊິເບິ່ງກະຢ່າລືມກົດໄລກົດແຊໄວ້ກ່ອນເນາະ. ມື້ນີ້ເຮົາກໍມາເກັບໝາກຂາມພີ່ນ້ອງ ນີ້ ຫາເງິນຕາມບ້ານນອກບ້ານນາ ແຕ່ລະມື້ເກັບເທື່ອມື້ລະ 10 ມື້ລະ 20 ເພື່ອຊິໄດ້ເງິນ ບໍ່ແມ່ນງ່າຍພີ່ນ້ອງເອີຍ. ຢ່າລືມກົດໄລກົດແຊນຳເນາະ ແຕ່ລະຄົນ ຖ້າບໍ່ແຊອາດຊິບໍ່ເຫັນເວລາເຮົາຖ່າຍຮູບ ເວລາເຮົາເອົາລົງຮູບເນາະ. ສະນັ້ນເຮົາຕ້ອງຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈ ແລະກະເພື່ອເບິ່ງການເຄື່ອນໄຫວທຸກໆມື້ເນາະ. ມື້ນີ້ກໍບ່າວຄຳພັງ ພຸດທະວົງ ມາເກັບໝາກຂາມອີກເທື່ອໜຶ່ງພີ່ນ້ອງເອີຍ. ເຮົາມາເບິ່ງນຳກັນເລີຍພີ່ນ້ອງ ວ່າໝາກຂາມກົກນີ້ມັນຊິໃຫຍ່ສ່ຳໃດເນາະ ແລະມັນຊິນ້ອຍສ່ຳໃດ. ໄປເບິ່ງນຳກັນພີ່ນ້ອງ. ຕອນນີ້ເຮົາກໍກຳລັງເກັບໝາກຂາມເດີພີ່ນ້ອງເດີ ເກັບໝາກຂາມບັກຫຼາຍໆນີ້ ກຳລັງເກັບໝາກຂາມຢູ່. ຄອມເມັນບອກແດ່ເດີ ໃຜຊື້ໝາກຂາມຢູ່ໃສແພງກວ່າໝູ່ ຄອມເມັນບອກເຮົາແດ່. ໝາກຂາມຍັງບັກຫຼາຍໆຢູ່ທາງຫຼັງນີ້ກໍໄດ້ ນີ້ໝາກຂາມບັກຫຼາຍໆຢູ່ທາງຫຼັງນີ້ ຍັງບໍ່ໝົດຊ້ຳນີ້ ເກັບສາມຄົນ ເກັບສີ່ຄົນ. ເກັບໝາກຂາມແດ່ ໄວໆ. ໝາກຂາມຫຼາຍເລີຍເນາະ. ແລ້ວ ແຕ່ເຫິງຍັງບໍ່ເຕັມຢູ່ກະຖາງ ອັນໃບມັນກໍປິດອອກ ກໍຊິຖິ້ມເຂົາເປັນຫົກ. ຄອມເມັນບອກແດ່ເດີ ວ່າຢູ່ໃສກໍຊື້ໝາກຂາມແພງໆ ລາຄາສູງໆ ມັນບອກເຮົາແດ່. ມີໝາກຂາມມາຂາຍ ເວົ້າດູເປ ສະບາຍດີ ແລະ ສະຫວັດດີເດີ ເວົ້າດູໂຊ. ສະບາຍດີ. ເວົ້າດີໆ ເວົ້າຫຼາຍໆໂລດ. ສະບາຍດີ ສະບາຍດີ. ມື້ນີ້ເຮັດຫຍັງ? ເກັບຂາມ. ເວົ້າດີໆ ເກັບໝາກຂາມ. ນ້ອງເກັບຂາມຊ່ອຍເດີພີ່ນ້ອງ. ອັນນີ້ເປັນທອງໃບນະ. ມາເລີຍ ມາເລີຍ ມື້ນີ້ເຮັດຫຍັງມື້ນີ້? ເກັບຂາມ. ກໍເວົ້າຫຼາຍໆແຫຼະ. ເກັບຂາມ. ເອີ້ນໄວ້ແດ່. ເກັບຂາມເດີພີ່ນ້ອງ ເກັບຂາມເດີພີ່ນ້ອງ. ສະບາຍດີ ແລະ ສະຫວັດດີເດີ ເວົ້າເລີຍ. ສະບາຍດີພີ່ນ້ອງ. ມື້ນີ້ເຮົາມາເກັບໝາກຂາມເດີ ມື້ນີ້ເຮົາມາເກັບໝາກຂາມ. FC ຜູ້ໃດວ່າງກໍມາເກັບຊ່ອຍຂ້ອຍແດ່ ຜູ້ໃດວ່າງມາເກັບຊ່ອຍຂ້ອຍແດ່. ມາເທົ່ານີ້ແຫຼະເດີ ຄລິບນີ້ເດີ. ນີ້ຄືໝາກຂາມເນາະ ເຮົາກຳລັງຈະໄດ້ເກັບໝາກຂາມພີ່ນ້ອງ. ໝາກຂາມກໍຖືວ່າຫຼາຍສົມຄວນເຕີບເນາະ ບໍ່ຮູ້ວ່າຢູ່ໃສກໍຊື້ລາຄາແພງເນາະ ລາຄາສູງ. ຢູ່ບ້ານເຮົາໂລໜຶ່ງ 8000 ກີບ. ໝາກຂາມນີ້ຍັງບໍ່ທັນໄດ້ເກັບ ຫາກໍໄດ້ສອບໜຶ່ງ. ຮະ? ໝາກອັນ ໝາກແຕເຂົາກໍຊື້ເດ້ ໂລ 5000 ໝາກແຕ. ໝາກແຕຢູ່ໃສມີ? ໝາກແຕຕົວດຳໆ ໝາກແຕ ແຕ ເຄີຍເຫັນເລີຍ. ນີ້ກົກໝາກຂາມກໍບໍ່ໄດ້ໃຫຍ່ເນາະ ພໍດີຂຶ້ນ. ເມຍເຮົາຂຶ້ນຊັ້ນສູງ ບັກໂຊກຂີ້ຊົງກໍຂຶ້ນຊັ້ນສູງ. ວັນນີ້ລົງເດີ ຈັກໜ່ອຍເດີ ໂຊກເດີ. ມີເປ້ເນາະ ຂຶ້ນບໍ່ໄດ້ເນາະ. ກົກໝາກຂາມເຮົາກໍບໍ່ໄດ້ໃຫຍ່ສ່ຳໃດ ພໍໄດ້ຂຶ້ນຢູ່. ເຮັດວຽກຊັ້ນສູງແຕ່ເງິນບໍ່ຫຼາຍເນາະ. ປົກກະຕິເຮັດວຽກຊັ້ນສູງເງິນຕ້ອງຫຼາຍ ອັນນີ້ເຮັດວຽກຊັ້ນສູງແຕ່ເງິນບໍ່ຫຼາຍ ເຮັດຊັ້ນສູງນີ້. ອັນນີ້ກຳລັງຂຶ້ນກົກໄມ້ເນາະ ແຕ່ຍັງບໍ່ໄດ້ຂຶ້ນຈັກເທື່ອ ຍັງບໍ່ໄດ້ເປັນຂຶ້ນຈັກເທື່ອນີ້. ເກັບເຈົ້າ ເຈົ້າບໍ່ເປັນຂຶ້ນແລ້ວເຈົ້າເກັບ. ລະວັງໄມ້ແທງກົ້ນເດີ. ຂາມພີ່ນ້ອງ ຫຼາຍເຕີບເນາະ ຫຼາຍສົມຄວນເດ້. ຫາກັນໄດ້ສອບໜຶ່ງ ໜຶ່ງສອບ. ປະມານສອງສອບນີ້ແຫຼະ ໃນຕົ້ນນີ້ ໄດ້ໝົດນີ້ຈັກໜ້ອຍ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີພີ່ນ້ອງເດີເນາະ ໝົດສູ່ຄູ່ສູ່ຄົນ. ມື້ນີ້ແມ່ນໝົດເທົ່ານີ້ເດີ ຂໍຂອບໃຈເນາະ.